ມື້ນີ້ກໍມີພາບບັນຍາກາດດີໆ ໃຫ້ພີ່ໃຫ້ນ້ອງຮັບຊົມ ຄືທາງເມືອງເພິ່ນໄດ້ມາມອບເຄື່ອງຊ່ວຍເຫຼືອໃຫ້ແກ່ຊາວບ້ານເພິ່ນເນາະພີ່ນ້ອງ. ທາງຊາວບ້ານເຄື່ອງຊ່ວຍເຫຼືອກໍຈະມີເຂົ້າ ມີນ້ຳ ແລ້ວກໍມີນົມເລັກໆນ້ອຍໆເນາະພີ່ນ້ອງເນາະ. ນີ້ກໍເປັນນ້ຳໃຈຊ່ວຍເຫຼືອໃຫ້ແກ່ຊາວບ້ານ ບ້ານມະຫາໄຊເຮົາເດີ. ພາບບັນຍາກາດຊິເປັນແນວໃດ ໄປຕິດຕາມຮັບຊົມກັນເລີຍ. ນີ້ເຮົາກໍຕັດມາທີ່ພາບບັນຍາກາດເນາະພີ່ນ້ອງ. ນີ້ພາບບັນຍາກາດກໍຈະເປັນລັກສະນະ ກັບທັກທາຍສະບາຍດີ ສະບາຍດີພີ່ໆນ້ອງໆ ສະບາຍດີເໝິດທຸກຜູ້ທຸກຄົນ ເຂົ້າມາຮັບຊົມ. ນີ້ພີ່ໆນ້ອງໆເຮົາກໍຈະມາລໍຖ້າແຕ່ເຊົ້າພຸ້ນໄດ໋ນະພີ່ນ້ອງ. ຢູ່ໃນບ້ານມະຫາໄຊເຮົາມີຢູ່ 15 ໜ່ວຍ ນີ້ກໍຈະມາເໝິດແລ້ວເນາະ ມາເໝິດທຸກຄູ່ທຸກຄົນເນາະພີ່ນ້ອງເນາະ. ມີທັງລູກເດັກເລັກແດງກໍມາເນາະ ທີ່ເພິ່ນຫົວໜ້າຈຸຫົວໜ້າໜ່ວຍເພິ່ນແຈ້ງວ່າ ຖ້າໃຜບໍ່ມາ ຄອບຄົວໃດບໍ່ມາກໍຈະບໍ່ໄດ້ເດີພີ່ນ້ອງເດີ ເພາະວ່າເຄື່ອງຊ່ວຍເຫຼືອເພິ່ນມີຈຳກັດເນາະ ເພິ່ນມີຈຳກັດນີ້. ກໍຈະມີທາງເມືອງລົງມາມອບເຄື່ອງມອບຂອງໃຫ້ທາງຊາວບ້ານເພິ່ນເນາະ. ບໍ່ແມ່ນແຕ່ຊາວບ້ານເມືອງມະຫາໄຊເຮົານີ້ເນາະ ທີ່ເກີດເຫດໄພນ້ຳຖ້ວມ ມັນກໍຈະມີຂອບເຂດບໍລິເວນທີ່ລຸ່ມແມ່ນ້ຳເຊເນາະພີ່ນ້ອງເນາະ. ສາຍເຊເຮົານີ້ແຫຼະ ກໍຈະຖ້ວມເໝິດທຸກບ່ອນ ມັນຈະມີຫຼາຍບ້ານ ມີຫຼາຍບ້ານເນາະ. ດັ່ງນັ້ນທາງຊາວບ້ານເພິ່ນກໍຈະໄດ້ມາລໍຖ້າ ມາລໍຖ້າໃຫ້ທາງຜູ້ໃຫຍ່ເພິ່ນເປີດພິທີເນາະ. ອັນນີ້ເພິ່ນກໍເຂົ້າຂອງເພິ່ນກໍຈະມີນົມ ມີເຂົ້າ ມີປ່ອງປູປ່ອງປາ ແລ້ວກໍມີໄວໆ ນ້ຳດື່ມເນາະ. ລໍຖ້າພີ່ນ້ອງ ລໍຖ້າໃຫ້ທາງຫົວໜ້າຈຸຫົວໜ້າໜ່ວຍເພິ່ນຈັດແຈງ. ຊາວບ້ານມະຫາໄຊກໍຈະມີ 200-300 ຫຼັງຄາເຮືອນ ຫຼືວ່າ 200 ຄອບຄົວນີ້ແຫຼະພີ່ນ້ອງ. ເພິ່ນກໍຈະພາລູກພາເຕົ້າມາຮ່ວມໃນງານ ໃນການຮັບເຄື່ອງຄັ້ງນີ້ເນາະ. ຈະບໍ່ມີບ່ອນນັ່ງ ກໍໄດ້ມານັ່ງຕາມແຄມແມ່ນ້ຳເຊເຮົານີ້ແຫຼະເນາະພີ່ນ້ອງເນາະ. ເດ້ ພາບບັນຍາກາດກໍໄດ້ ທາງຫ້ອງການເມືອງເພິ່ນກໍຍັງບໍ່ທັນມາເນາະ ເພາະວ່າໄປຢາຍຫຼາຍບ່ອນຫຼາຍທີ່. ນີ້ກໍເພິ່ນກໍຢາຍໃຫ້ລຽບຮ້ອຍເນາະ ເອີ້ນເປັນຈຸເປັນໜ່ວຍເຂົ້າໄປ ລູກໜ່ວຍໃຜລູກໜ່ວຍລາວເນາະ. ຖ້າຜູ້ໃດບໍ່ມາກໍບາງເທື່ອເພິ່ນກໍຈະໃຫ້ພີ່ໃຫ້ນ້ອງເພິ່ນມາຮັບພາຍຫຼັງເນາະ. ຊາວບ້ານເພິ່ນກໍມີຄວາມຍິ້ມແຍ້ມແຈ່ມໃສ ດີມົກດີໃຈທີ່ໄດ້ເຄື່ອງເນາະ ທີ່ໄດ້ຮັບເຄື່ອງຊ່ວຍເຫຼືອຄັ້ງນີ້. ນີ້ກໍເປັນຄັ້ງທີສອງແລ້ວເນາະ. ເມື່ອກ່ອນນະກໍທາງບໍລິສັດ ນີ້ກໍຈະເປັນຄັ້ງທີສອງເນາະ. ເມື່ອກ່ອນນະກໍຈະເປັນບໍລິສັດ KCL ເນາະ. ໂຮງງານຊີມັງ ເພິ່ນຈະໄດ້ມອບເຄື່ອງໃຫ້ທາງຊາວບ້ານເນາະພີ່ນ້ອງເນາະ. ເດ້ ອັນນີ້ເພິ່ນກໍຈະແບ່ງໃຫ້ເປັນຈຸເປັນໜ່ວຍຄືເກົ່າຫັ້ນລະເນາະ ເພື່ອຢ້ານມີການຫຼົງມີການລືມ. ຖ້າຫາກທ່ານໃດຄອບຄົວໃດບໍ່ມາກໍຈະໃຫ້ມາເອົາທີ່ຫ້ອງການບ້ານເນາະ ເປັນທີ່ຮຽບຮ້ອຍເນາະພີ່ນ້ອງ. ເມື່ອໄດ້ຮັບເຄື່ອງຮັບຂອງເປັນທີ່ຮຽບຮ້ອຍແລ້ວ ເຮົາກໍຈະກຽມເນາະ ກຽມກັບເຮືອນກັບຊານ ບາງຄົນກໍໄດ້ ເພາະວ່າບາງທ່ານກໍ ຫຼືວ່າຄອບຄົວໃດກໍບາງເທື່ອກໍຢູ່ໄກ ກໍຈະເມືອນຳເຮືອນຳແພນັ້ນລະພີ່ນ້ອງ. ທາງສາວປອງເອງກໍຊິໄດ້ກັບຕ່າວເມືອເຮືອນຄືກັນເນາະ ເພາະວ່າໄດ້ເຄື່ອງຂອງລຽບຮ້ອຍ. ບາງຄົນກໍດີມົກດີໃຈເນາະ ທີ່ໄດ້ຮັບເຄື່ອງບໍລິຈາກຄັ້ງນີ້ ມາກັບນ້ອງສາວເດີພີ່ນ້ອງເດີ ນ້ອງສາວຂ້າງເຮືອນ. ອັນນີ້ກໍຊິໄດ້ເມືອເຮືອນເນາະ ກຸ້ມຫຼາຍມື້ເຕີບເນາະ ຂອງຢູ່ຂອງກິນເພິ່ນມອບໃຫ້ກໍໄດ້ ແລ້ວກໍໄດ້ກຽມເອົາເຄື່ອງເອົາຂອງທີ່ທາງລຸງເພິ່ນຂ້າງເຮືອນເອົາເມືອບໍ່ໄດ້ ກໍເລີຍອາສາຖືເມືອໃຫ້ເພິ່ນເນາະພີ່ນ້ອງເນາະ. ມາຮອດນີ້ຄລິບເຮົາກໍຈົບພຽງເທົ່ານີ້ເດີພີ່ນ້ອງເດີ. ໃຜທີ່ຜ່ານມາເຫັນຄລິບນີ້ແລ້ວກໍຂໍຂອບມົກຂອບໃຈຫຼາຍໆ. ຂໍໃຫ້ທຸກທ່ານໂຊກໝານລ່ຳລວຍ ເຮງປັງໆເດີ ໝົດທຸກຜູ້ທຸກຄົນ. ຂອບໃຈຫຼາຍໆ.